ທີ່ລາວເຮົາມີພະລັງເຂັ້ມແຂງ, ເຮົາມີແສງເຍືອງທາງສະຫວ່າງໄສວ, ເຮົາມີພັກນຳພາສະຫຼາດສ່ອງໃສ, ເຮົາຈຶ່ງໄດ້ມີວັນນີ້. ສະຕິລາວເຮົາມີພະລັງລົ້ນເຫຼືອ, ເຮົາຢູ່ເໜືອຄວາມລ້າຫຼັງທາງປັນຍາ, ເຮົາຮຽນຮູ້ສູ້ເອົາທຸກວິຊາ. ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນໄລຍະທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ, ວັນທີ 5 ເມສາ 1961 ຫາວັນທີ 5 ເມສາ 2025 ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການຟົດຟື້ນ. ຄຽງຄູ່ກັນນີ້, ຫຼາຍພາກສ່ວນກໍພວມສ້າງຜົນງານຂະບວນການ ເພື່ອຄຳນັບຮັບຕ້ອນວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ວັນຄ້າຍວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ການກະກຽມສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ. ພ້ອມດຽວກັນນີ້ ກໍຢູ່ໃນທ່າມກາງບັນຍາກາດຂອງການສະເຫຼີມສະຫຼອງປີໃໝ່ລາວ ພ.ສ. 2568 ທີ່ໝູນວຽນມາອີກວາລະໜຶ່ງ. ບຸນປີໃໝ່ລາວແມ່ນຮີດຄອງປະເພນີທີ່ຊາວລາວນັບຖືກັນມາຕັ້ງແຕ່ບູຮານ ແລະ ຍັງຄົງສືບທອດປະຕິບັດຈົນມາເຖິງປັດຈຸບັນ, ໂດຍສະແດງໃຫ້ເຫັນເຖິງຂະໜົບທຳນຽມ, ຄວາມເຊື່ອຖື ແລະ ຄວາມສວຍງາມຂອງຮີດຄອງປະເພນີອັນດີງາມຂອງຊາດລາວເຮົາ ເປັນຕົ້ນ ການສົມບັດສົມມາພໍ່ແມ່, ຜູ້ອາວຸໂສທີ່ເຄົາລົບຮັກ, ການອວຍພອນຊຶ່ງກັນແລະກັນ ແລະ ອື່ນໆ. ສິ່ງສຳຄັນນັ້ນກໍຄວນຄຳນຶງເຖິງການປະຢັດມັດທະຍັດ, ບໍ່ຫຼິ້ນກິນຟຸມເຟືອຍ. ພ້ອມນີ້ກໍຕ້ອງມີສະຕິລະມັດລະວັງຕົວໃນການຂັບຂີ່ ແລະ ດື່ມສິ່ງມຶນເມົາຕ່າງໆ ເພື່ອຄວາມປອດໄພຂອງຕົວທ່ານເອງ ແລະ ຄົນອ້ອມຂ້າງ. ສຳລັບເອື້ອຍນ້ອງແມ່ຍິງ, ການນຸ່ງຖືກໍບໍ່ຄວນໂລດໂຜນຈົນເກີນໄປ. ຄວນອະນຸລັກຮັກສາການນຸ່ງຖືທີ່ເປັນເອກະລັກມູນເຊື້ອຂອງແມ່ຍິງລາວໄວ້. ທ່ານຜູ້ຊົມ, ລຳດັບຕໍ່ໄປຂໍນຳສະເໜີຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ ກອງປະຊຸມໃຫຍ່ສະມາຊິກສະຫະພັນແມ່ຍິງສູນກາງກຳມະບານລາວຄັ້ງທີ 16, ກອງປະຊຸມໃຫຍ່ສະມາຊິກສະຫະພັນແມ່ຍິງຄະນະໂຄສະນາອົບຮົມສູນກາງພັກຄັ້ງທີ 8 ແລະ ກອງປະຊຸມໃຫຍ່ສະມາຊິກສະຫະພັນແມ່ຍິງຫ້ອງວ່າການສູນກາງພັກຄັ້ງທີ 6. ຕໍ່ໄປເຊີນທ່ານຮັບຊົມໄດ້ຕາມລຳດັບ. ກອງປະຊຸມສະມາຊິກສະຫະພັນແມ່ຍິງສູນກາງສະຫະພັນກຳມະບານລາວຄັ້ງທີ 16 ໄຂຂຶ້ນ ແລະ ອັດລົງໃນວັນທີ 28 ມີນາ 2025 ໂດຍການເປັນປະທານຂອງສະຫາຍນາງ ອະລຸນແສງ ວິຈິດວົງສາ ປະທານສະຫະພັນແມ່ຍິງສູນກາງສະຫະພັນກຳມະບານລາວ. ໃຫ້ກຽດເຂົ້າຮ່ວມໂດຍສະຫາຍນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ເລຂາຄະນະພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ສະຫາຍ ເລັດ ໄຊຍະພອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ມີຕາງໜ້າອົງການຈັດຕັ້ງມະຫາຊົນ, ຄະນະພັກ, ແຂກຖືກເຊີນ, ພ້ອມດ້ວຍຜູ້ແທນສົມບູນ 65 ສະຫາຍເຂົ້າຮ່ວມ, ລວມທັງໝົດ 73 ສະຫາຍ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງຮ່າງບົດລາຍງານການເມືອງທັງສອງພາກ ທີ່ຍົກໃຫ້ເຫັນຜົນງານພົ້ນເດັ່ນທີ່ສາມາດປະຕິບັດໄດ້ໃນໄລຍະຜ່ານມາ ແລະ ຈຸດອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂ. ເຊິ່ງໄລຍະຜ່ານມາ, ຄະນະສະຫະພັນແມ່ຍິງສູນກາງສະຫະພັນກຳມະບານລາວ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ເຕົ້າໂຮມຄວາມສາມັກຄີ, ເອົາໃຈໃສ່ຊຸກຍູ້ສົ່ງເສີມໃຫ້ພະນັກງານລັດຖະກອນ ສ້າງເງື່ອນໄຂໄດ້ໄປຍົກລະດັບທາງດ້ານທິດສະດີການເມືອງ, ວິຊາສະເພາະ ແລະ ວຽກອື່ນໆທີ່ກ່ຽວຂ້ອງ ເພື່ອພັດທະນາເອື້ອຍນ້ອງແມ່ຍິງໃຫ້ມີຄວາມໜັກແໜ້ນ ແລະ ເຂັ້ມແຂງໃນທຸກດ້ານ. ພ້ອມດຽວກັນນີ້, ໄດ້ສົ່ງເສີມໃຫ້ສະມາຊິກສະຫະພັນແມ່ຍິງສ້າງເສດຖະກິດຄອບຄົວດ້ວຍຫຼາຍຮູບການ ເຊັ່ນ ຕັດຫຍິບ, ຕ່ຳຫູກ, ປູກຝັງ, ລ້ຽງສັດ ແລະ ທີ່ພົ້ນເດັ່ນແມ່ນການລ້ຽງສັດ ດ້ວຍການປູກຟາມໝູ, ຟາມລ້ຽງງົວພັນ. ຈາກນັ້ນ, ກອງປະຊຸມໄດ້ຮັບຟັງການຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາແມ່ຍິງສູນກາງສະຫະພັນກຳມະບານລາວ. ສະຫະພັນແມ່ຍິງສູນກາງສະຫະພັນກຳມະບານລາວ ປະກອບມີແປດໜ່ວຍ, ສະມາຊິກທັງໝົດ 70 ສະຫາຍ. ຜ່ານການປະເມີນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ໄລຍະປີ 2021 ຫາ 2025 ສາມາດຄັດເລືອກບຸກຄົນ 3 ດີປະເພດ 1 ໄດ້ 64 ສະຫາຍ, ປະເພດ 2 ໄດ້ຫົກສະຫາຍ, ໜ່ວຍ 3 ດີຈຳນວນແປດໜ່ວຍ. ໄປຄຽງຄູ່ກັນນີ້, ຕາງໜ້າຈາກຕົວແບບໄດ້ຂຶ້ນລາຍງານກ່ຽວກັບການເຮັດຟາມໝູ. ນອກຈາກນີ້, ກໍໄດ້ຮັບຟັງການຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນແມ່ຍິງຊຸດເກົ່າ ພ້ອມກ່າວລາໜ້າທີ່. ພ້ອມກັນນັ້ນ, ຍັງໄດ້ມີການມອບໃບຍ້ອງຍໍໃຫ້ຄະນະສະຫະພັນແມ່ຍິງສູນກາງສະຫະພັນກຳມະບານລາວ ສະໄໝທີ 15 ທີ່ມີຜົນງານໃນການນຳພາຊີ້ນຳວຽກງານແມ່ຍິງໄລຍະ 5 ປີ ຈຳນວນຫ້າທ່ານ. ຫຼັງຈາກນັ້ນ, ຜູ້ແທນສົມບູນໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງສູນກາງສະຫະພັນກຳມະບານລາວຊຸດໃໝ່ ຈຳນວນຫ້າສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບກັນ ເລືອກເອົາສະຫາຍນາງ ປະທຸມທອງ ຫຼວງວິໄລ ເປັນປະທານ, ສະຫາຍນາງ ຟອງຄຳ ເກິ່ງດີຄຳ ເປັນຮອງປະທານ ທັງເປັນປະທານກວດກາ, ສະຫາຍນາງ ສາວະລີ ສຸລິນທອງ ເປັນຮອງປະທານ, ສະຫາຍນາງ ສຸລິຍັນ ສໍສົມພູ ເປັນຄະນະ ທັງເປັນຮອງປະທານກວດກາ, ສະຫາຍນາງ ຈິນດາພອນ ພຸດທະວົງສີ ເປັນຄະນະ. ໂອກາດທີ່ມີຄວາມໝາຍສຳຄັນນີ້, ຜູ້ເຂົ້າຮ່ວມໄດ້ຮັບຟັງການໂອ້ລົມຈາກສະຫາຍນາງ ອາລີ ວົງໜໍ່ບຸນທຳ ແລະ ສະຫາຍ ເລັດ ໄຊຍະພອນ, ເຊິ່ງທັງສອງທ່ານໄດ້ເນັ້ນໃຫ້ຄະນະບໍລິຫານງານສະຫະພັນແມ່ຍິງຊຸດໃໝ່ ສືບຕໍ່ເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດໃຫ້ສະມາຊິກ, ນຳພາການຈັດຕັ້ງສະຫະພັນແມ່ຍິງເຄື່ອນໄຫວຕາມລະບຽບ ແລະ ກົດໝາຍວ່າດ້ວຍສະຫະພັນແມ່ຍິງລາວ, ຕິດພັນກັບລະບຽບກົດໝາຍຂອງສູນກາງສະຫະພັນກຳມະບານລາວ, ມີຄຸນສົມບັດສິນທຳປະຕິບັດ, ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳອັນດີງາມຂອງຊາດ, ເຕົ້າໂຮມຄວາມສາມັກຄີ, ເອົາໃຈໃສ່ປັບປຸງການຈັດຕັ້ງໃຫ້ໜັກແໜ້ນ, ເຂັ້ມແຂງ, ຝຶກຝົນຕົນເອງໃຫ້ມີຄວາມຮູ້ຄວາມສາມາດ, ໃຫ້ສົມຄູ່ກັບພັກລັດທີ່ມອບໝາຍໃຫ້ມີຜົນສຳເລັດ, ສືບຕໍ່ປະຕິບັດຂໍ້ແຂ່ງຂັນສາມດີ, ຕິດແໜ້ນກັບຂະບວນການເຄື່ອນໄຫວວຽກງານວິຊາສະເພາະ ແລະ ຕິດພັນກັບໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ສືບຕໍ່ເສີມຂະຫຍາຍຄວາມສາມັກຄີຮັກແພງ, ມີຄວາມຈິງໃຈຊ່ວຍເຫຼືອເຊິ່ງກັນແລະກັນ, ພ້ອມທັງນຳເອົາຜົນສຳເລັດກອງປະຊຸມໃນຄັ້ງນີ້ ໄປຈັດຕັ້ງຜັນຂະຫຍາຍໃຫ້ປາກົດຜົນເປັນຈິງເທື່ອລະກ້າວ. ກອງປະຊຸມໃຫຍ່ສະມາຊິກສະຫະພັນແມ່ຍິງຄະນະໂຄສະນາອົບຮົມສູນກາງພັກ ຄັ້ງທີ 8 ຈັດຂຶ້ນໃນວັນທີ 25 ມີນາ 2025 ໂດຍການເປັນປະທານຂອງສະຫາຍນາງ ພວງມາລີ ອັກຄະມົນຕີ ປະທານສະຫະພັນແມ່ຍິງຄະນະໂຄສະນາອົບຮົມສູນກາງພັກ, ໃຫ້ກຽດເຂົ້າຮ່ວມໂດຍ ສະຫາຍ ລາວເປົາຊົງ ນາວົງໄຊ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ສະຫາຍນາງ ສິລິກິດ ບຸບຜາ ຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຕາງໜ້າອົງການຈັດຕັ້ງມະຫາຊົນ, ຄະນະພັກ, ຄະນະໜ່ວຍພັກອ້ອມຂ້າງ, ແຂກຖືກເຊີນ, ພ້ອມດ້ວຍຜູ້ແທນສົມບູນເຂົ້າຮ່ວມທັງໝົດ 102 ສະຫາຍ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານທັງບົດລາຍງານການເມືອງທັງສອງພາກ, ບົດສະຫຼຸບ ແລະ ແຜນພັດທະນາແມ່ຍິງຄະນະໂຄສະນາອົບຮົມສູນກາງພັກ 5 ປີ 2025 ຫາ 2029 ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດຫຼາຍດ້ານ ເປັນຕົ້ນ ວຽກງານສຶກສາອົບຮົມການເມືອງແນວຄິດໃຫ້ສະມາຊິກເປັນວຽກແຖວໜ້າ, ເປັນເຈົ້າການຄົ້ນຄວ້າເຊື່ອມຊຶມແນວທາງນະໂຍບາຍຂອງພັກ, ມະຕິ, ຄຳສັ່ງ, ກົດໝາຍ, ນິຕິກຳຕ່າງໆ, ມູນເຊື້ອປະຫວັດສາດຂອງພັກຂອງຊາດ, ເຮັດໃຫ້ສະມາຊິກມີທັດສະນະການເມືອງໜັກແໜ້ນ, ອຸ່ນອຽນທຸ່ນທ່ຽງຕໍ່ໜ້າທີ່ວຽກງານ, ມີຄວາມຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ ແລະ ສາມາດນຳເອົາເນື້ອໃນມາໝູນໃຊ້ເຂົ້າໃນໜ້າທີ່ວຽກງານຢ່າງມີຫົວຄິດປະດິດສ້າງ, ເອົາໃຈໃສ່ຊຸກຍູ້ສົ່ງເສີມເອື້ອຍນ້ອງແມ່ຍິງ ໃຫ້ໄປຍົກລະດັບທາງດ້ານທິດສະດີ ແລະ ວິຊາສະເພາະທັງພາຍໃນ ແລະ ຕ່າງປະເທດ, ໃຫ້ມີຄວາມຮູ້ຄວາມສາມາດຮອບດ້ານ ເພື່ອສາມາດບັນຈຸເຂົ້າໃນຕຳແໜ່ງນຳພາຂັ້ນຕ່າງໆ ໃຫ້ມີຈຳນວນເພີ່ມຂຶ້ນ. ນອກຈາກນີ້, ໄດ້ປະກອບສ່ວນເຂົ້າໃນການຂຽນ ແລະ ປັບປຸງເອກະສານສຶກສາອົບຮົມການເມືອງແນວຄິດ, ເອກະສານດຳເນີນຊີວິດການເມືອງ, ສອງວາລະແຫ່ງຊາດ, ຮຽບຮຽງບົດໃສ່ວາລະສານຕ່າງໆ ໄດ້ 318 ບົດ, ຂຽນບົດອອກລາຍການວິທະຍຸ, ສື່ອອນລາຍ ແລະ ອື່ນໆ ໄດ້ 491 ບົດ. ຄຽງຄູ່ກັນນີ້, ໄດ້ເປັນເຈົ້າການເຜີຍແຜ່ເອກະສານການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີ ໃຫ້ສະມາຊິກສະຫະພັນແມ່ຍິງໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ຈັດຕັ້ງຜັນຂະຫຍາຍເປັນອັນລະອຽດ. ຜ່ານການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີໄລຍະ 1 ປີ 2021 ຫາ 2022 ສາມາດຄັດເລືອກບຸກຄົນສາມດີປະເພດ 1 ຈຳນວນ 98 ຄົນ, ໜ່ວຍສະຫະພັນແມ່ຍິງສາມດີໄດ້ແປດໜ່ວຍ. ໄລຍະທີ 2 ປີ 2023 ຫາ 2024 ເລືອກບຸກຄົນສາມດີປະເພດ 1 ຈຳນວນ 93 ຄົນ, ໜ່ວຍສະຫະພັນແມ່ຍິງສາມດີໄດ້ເກົ້າໜ່ວຍ. ໃນວາລະກອງປະຊຸມ ຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍຄະນະບໍລິຫານງານສະຫະພັນແມ່ຍິງຄະນະໂຄສະນາອົບຮົມສູນກາງພັກ ສະໄໝທີ 7 ທີ່ມີຜົນງານໃນການນຳພາຊີ້ນຳວຽກງານແມ່ຍິງຕະຫຼອດໄລຍະ 5 ປີອີກດ້ວຍ. ຫຼັງຈາກນັ້ນ, ຜູ້ແທນສົມບູນໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງຄະນະໂຄສະນາອົບຮົມສູນກາງພັກຊຸດໃໝ່ຈຳນວນເຈັດສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບກັນ ເລືອກເອົາສະຫາຍນາງ ຈັນສຸກ ພົມມະວັນ ເປັນປະທານ, ສະຫາຍນາງ ມອນສະຫວັນ ແສນໄຕ ເປັນຮອງປະທານທັງເປັນປະທານກວດກາ, ສະຫາຍນາງ ຈັນທະວົງ ຫຼວງລາດ ເປັນຮອງປະທານ ແລະ ສະຫາຍນາງ ມຸກດາວັນ ທຸມມະອາໄພ ເປັນຮອງປະທານກວດກາ. ພ້ອມດຽວກັນນີ້, ກອງປະຊຸມຍັງໄດ້ເລືອກເອົາຜູ້ແທນສົມບູນ ແລະ ສຳຮອງ ໄປຮ່ວມກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ຈຳນວນສອງສະຫາຍ. ໂອກາດທີ່ມີຄວາມໝາຍສຳຄັນນີ້, ຜູ້ເຂົ້າຮ່ວມກອງປະຊຸມໄດ້ຮັບຟັງການໂອ້ລົມຈາກສະຫາຍ ລາວເປົາ ຊົງນະວົງໄຊ ແລະ ສະຫາຍນາງ ສິລິກິດ ບຸບຜາ, ເຊິ່ງທັງສອງທ່ານໄດ້ເນັ້ນໃຫ້ຄະນະສະຫະພັນແມ່ຍິງຊຸດໃໝ່ ສືບຕໍ່ເອົາໃຈໃສ່ຄົ້ນຄວ້າຮ່ຳຮຽນພາລະບົດບາດ, ສິດ, ໜ້າທີ່ຂອງສະຫະພັນແມ່ຍິງ, ກົດໝາຍທີ່ຕິດພັນກັບແມ່ຍິງ ແລະ ກົດໝາຍອື່ນໆ ເພື່ອເຜີຍແຜ່ໃຫ້ສະມາຊິກໃຫ້ເຂົ້າໃຈຢ່າງເລິກເຊິ່ງ. ພ້ອມນີ້ກໍໄດ້ເອົາໃຈໃສ່ຄົ້ນຄວ້າ ແລະ ນຳພາໂຄສະນາສຶກສາອົບຮົມການເມືອງແນວຄິດ, ສຸມໃສ່ຄົ້ນຄວ້າຮ່ຳຮຽນທິດສະດີມາກ-ເລນິນ, ແນວຄິດໄກສອນ ພົມວິຫານ, ມູນເຊື້ອຂອງພັກຂອງຊາດ ແລະ ຂອງທ່ານຜູ້ນຳ ໃຫ້ຖານແຖວສະມາຊິກສະຫະພັນແມ່ຍິງໃຫ້ມີຄວາມໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີນ້ຳໃຈຮັກຊາດ, ຮູ້ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳອັນດີງາມຂອງຊາດ ແລະ ຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວ, ເອົາໃຈໃສ່ພັດທະນາຕົນເອງໃຫ້ມີຄວາມຮູ້ຄວາມສາມາດ, ປະກອບສ່ວນຢ່າງຕັ້ງໜ້າໃນການຄົ້ນຄວ້າຊອກຫາວິທີການເພື່ອເຮັດແນວໃດໃຫ້ວຽກງານໂຄສະນາສຶກສາອົບຮົມການເມືອງແນວຄິດມີປະສິດທິຜົນ ແລະ ແທດເໝາະກັບຕົວຈິງ, ຄຽງຄູ່ກັບການປັບປຸງການຈັດຕັ້ງໃຫ້ໜັກແໜ້ນເຂັ້ມແຂງ, ສ້າງໂອກາດ ແລະ ເງື່ອນໄຂໃຫ້ເອື້ອຍນ້ອງແມ່ຍິງໄດ້ຍົກລະດັບຄວາມຮູ້ຄວາມສາມາດ ແລະ ມີຄວາມພ້ອມໃນການສືບທອດປ່ຽນແທນໃນຕໍ່ໜ້າ, ສືບຕໍ່ຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງລາວ, ຕິດພັນກັບການສ້າງບ້ານພັດທະນາຕາມທິດສາມສ້າງໃຫ້ເປັນຂະບວນຟົດຟື້ນ, ເອົາໃຈໃສ່ໂຄສະນາຕ້ານ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນຖານແຖວເອື້ອຍນ້ອງແມ່ຍິງ, ສັງຄົມໃຫ້ຫຼຸດໜ້ອຍຖອຍລົງ. ສິ່ງສຳຄັນ, ຕ້ອງລົບລ້າງແນວຄິດຄັບແຄບ, ໃຈນ້ອຍ, ບໍ່ສົ່ງເສີມເຊິ່ງກັນແລະກັນ. ເອົາໃຈໃສ່ເພີ່ມທະວີການຮ່ວມມືກັບຕ່າງປະເທດຢ່າງມີການເລືອກເຟ້ນ, ຖືກຕ້ອງຕາມແນວທາງຫຼັກການຂອງພັກ ເພື່ອຍາດແຍ່ງເອົາບັນດາບົດຮຽນອັນດີເດັ່ນ, ດຶງດູດການຊ່ວຍເຫຼືອເຂົ້າມາພັດທະນາວຽກງານແມ່ຍິງໃຫ້ມີຄວາມກ້າວໜ້າຂຶ້ນຢ່າງບໍ່ຢຸດຢັ້ງ. ກອງປະຊຸມໃຫຍ່ສະມາຊິກສະຫະພັນແມ່ຍິງຫ້ອງວ່າການສູນກາງພັກຄັ້ງທີ 6 ຈັດຂຶ້ນໃນວັນທີ 28 ມີນາ 2025 ໂດຍການເປັນປະທານຂອງສະຫາຍນາງ ໃບຄູນ ສົມບັດດວງ ປະທານສະຫະພັນແມ່ຍິງຫ້ອງວ່າການສູນກາງພັກ, ໃຫ້ກຽດເຂົ້າຮ່ວມໂດຍສະຫາຍ ວັນໄຊ ແພງສົມມາ ກຳມະການສູນກາງພັກ, ຄະນະປະຈຳພັກ, ຮອງຫົວໜ້າຫ້ອງວ່າການສູນກາງພັກ ແລະ ສະຫາຍນາງ ລາວັນ ສຸດທິສານ ຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ມີຕາງໜ້າອົງການຈັດຕັ້ງມະຫາຊົນ, ຄະນະພັກ, ຄະນະບໍລິຫານງານສະຫະພັນແມ່ຍິງຫ້ອງວ່າການສູນກາງພັກ, ແຂກຖືກເຊີນ, ພ້ອມດ້ວຍຜູ້ແທນສົມບູນ 101 ສະຫາຍເຂົ້າຮ່ວມ ລວມທັງໝົດ 123 ສະຫາຍ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງຮ່າງບົດລາຍງານການເມືອງທັງສອງພາກ ທີ່ຍົກໃຫ້ເຫັນຜົນງານທີ່ພົ້ນເດັ່ນທີ່ສາມາດປະຕິບັດໄດ້ ແລະ ຈຸດອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂໃຫ້ບັນລຸຜົນສຳເລັດ. ຈາກນັ້ນໄດ້ຮັບຟັງການຜ່ານຮ່າງບົດສະຫຼຸບ ແລະ ແຜນພັດທະນາແມ່ຍິງຫ້ອງວ່າການສູນກາງພັກໄລຍະ 5 ປີ. ເຊິ່ງໄລຍະຜ່ານມາ, ຄະນະສະຫະພັນແມ່ຍິງຫ້ອງວ່າການສູນກາງພັກ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກສະຫະພັນແມ່ຍິງດ້ວຍຫຼາຍຮູບການ, ພ້ອມທັງເປັນເຈົ້າການປຸກລະດົມສະມາຊິກເຂົ້າຮ່ວມຮັບຟັງການເຜີຍແຜ່ເຊື່ອມຊຶມເອກະສານສຳຄັນຂອງພັກຂອງຊາດທີ່ຈັດຂຶ້ນແຕ່ລະໄລຍະຢ່າງເປັນຂະບວນ. ໄດ້ເອົາໃຈໃສ່ສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ສິດສະເໝີພາບຍິງຊາຍ ໃຫ້ໄດ້ຮັບການຈັດຕັ້ງປະຕິບັດໃນທຸກຂົງເຂດວຽກງານເທົ່າທຽມກັນ. ໄດ້ຊຸກຍູ້ ແລະ ສ້າງໂອກາດໃຫ້ເອື້ອຍນ້ອງແມ່ຍິງໄປຍົກລະດັບຄວາມຮູ້ໃນດ້ານຕ່າງໆ ຕາມເງື່ອນໄຂຕົວຈິງ. ໄດ້ສົມທົບກັບພາກສ່ວນກ່ຽວຂ້ອງ ເພື່ອຂຶ້ນແຜນກຳນົດກໍ່ສ້າງພະນັກງານເພື່ອປັບປຸງ, ບັນຈຸຊັບຊ້ອນພະນັກງານເພດຍິງເຂົ້າໃນຕຳແໜ່ງນຳພາຄຸ້ມຄອງໃນຂັ້ນຕ່າງໆ ໃຫ້ມີຈຳນວນເພີ່ມຂຶ້ນ. ຄຽງຄູ່ກັນນີ້, ໄດ້ນຳພາສະມາຊິກຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີ ໂດຍມີການສະຫຼຸບຕີລາຄາໃນແຕ່ລະໄລຍະ. ຜ່ານການຈັດປະເມີນ, ສາມາດຄັດເລືອກໜ່ວຍ ແລະ ບຸກຄົນສາມດີ ຄື ປີ 2021 ຄັດເລືອກໜ່ວຍສາມດີປະເພດ 1 ໄດ້ເຈັດໜ່ວຍ, ປະເພດ 2 ໄດ້ໜຶ່ງໜ່ວຍ, ບຸກຄົນສາມດີປະເພດ 1 ໄດ້ຈຳນວນ 104 ສະຫາຍ, ປະເພດ 2 ຈຳນວນ 33 ສະຫາຍ. ປີ 2022 ຄັດເລືອກໜ່ວຍສາມດີປະເພດ 1 ໄດ້ເຈັດໜ່ວຍ, ປະເພດ 2 ໄດ້ໜຶ່ງໜ່ວຍ, ບຸກຄົນສາມດີປະເພດ 1 ຈຳນວນ 107 ສະຫາຍ, ປະເພດ 2 ຈຳນວນ 21 ສະຫາຍ. ປີ 2023 ຄັດເລືອກໜ່ວຍສາມດີປະເພດ 1 ໄດ້ແປດໜ່ວຍ, ບຸກຄົນສາມດີປະເພດ 1 ຈຳນວນ 122 ສະຫາຍ, ປະເພດ 2 ຈຳນວນເຈັດສະຫາຍ. ໃນວາລະກອງປະຊຸມ ຍັງໄດ້ມີການມອບໃບຍ້ອງຍໍໃຫ້ແກ່ສະມາຊິກສະຫະພັນແມ່ຍິງ ທີ່ມີຜົນງານໃນການນຳພາເຄື່ອນໄຫວວຽກງານແມ່ຍິງໃນໄລຍະຜ່ານມາອີກດ້ວຍ. ຈາກນັ້ນ, ຜູ້ແທນສົມບູນໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງຫ້ອງວ່າການສູນກາງພັກຊຸດໃໝ່ຈຳນວນເກົ້າສະຫາຍ. ກອງປະຊຸມຄັ້ງປະຖົມມະລຶກ ໄດ້ເລືອກເອົາສະຫາຍນາງ ໃບຄູນ ສົມບັດດວງ ເປັນປະທານ, ສະຫາຍນາງ ຂັນກາບ ສັນນີລະວົງ ເປັນຮອງປະທານທັງເປັນປະທານກວດກາ, ສະຫາຍນາງ ສີດາ ຮຸ່ງວຽງທອງ ເປັນຮອງປະທານ. ພ້ອມນີ້ກອງປະຊຸມຍັງໄດ້ຄັດເລືອກເອົາຜູ້ແທນສົມບູນທີ່ຈະເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ຈຳນວນໜຶ່ງສະຫາຍຕື່ມອີກ. ໂອກາດທີ່ມີຄວາມໝາຍສຳຄັນນີ້, ຜູ້ເຂົ້າຮ່ວມໄດ້ຮັບຟັງການໂອ້ລົມຈາກສະຫາຍ ວັນໄຊ ແພງສຸມມາ ແລະ ສະຫາຍ ນາງ ລາວັນ ສຸດທິສານ, ເຊິ່ງທັງສອງສະຫາຍໄດ້ເນັ້ນໃຫ້ຄະນະບໍລິຫານງານສະຫະພັນແມ່ຍິງຊຸດໃໝ່ ເອົາໃຈໃສ່ສືບຕໍ່ປະຕິບັດໜ້າທີ່ນຳພາ, ຊີ້ນຳສະຫະພັນແມ່ຍິງ, ຄົ້ນຄວ້າຮ່ຳຮຽນວຽກງານການເຄື່ອນໄຫວພາລະບົດບາດ, ສິດໜ້າທີ່ຂອງສະຫະພັນແມ່ຍິງ ແລະ ກົດໝາຍຕ່າງໆທີ່ຕິດພັນ ເພື່ອເຜີຍແຜ່ສູ່ສັງຄົມຢ່າງກວ້າງຂວາງ, ສືບຕໍ່ຄົ້ນຄວ້າຮ່ຳຮຽນ ແລະ ເຊື່ອມຊຶມທິດສະດີມາກເລນິນ, ແນວຄິດໄກສອນພົມວິຫານ, ກົດໝາຍ, ນິຕິກຳຕ່າງໆ, ມູນເຊື້ອໃນການເປັນເສນາທິການຊ່ວຍຄະນະນຳຂັ້ນເທິງ ແລະ ເປັນຈຸດປະສານງານທີ່ເຂັ້ມແຂງ. ພ້ອມທັງເອົາໃຈໃສ່ປັບປຸງການຈັດຕັ້ງສະຫະພັນແມ່ຍິງໃຫ້ເຂັ້ມແຂງ, ມີການແບ່ງຄວາມຮັບຜິດຊອບລະອຽດພາຍໃນຄະນະ, ເຮັດໃຫ້ມີຄວາມສາມັກຄີພາຍໃນ, ເອົາໃຈໃສ່ປະສານສົມທົບກັບຂະແໜງການທີ່ກ່ຽວຂ້ອງ ເພື່ອກຳນົດແຜນການກໍ່ສ້າງພະນັກງານເພດຍິງ ຜູ້ທີ່ມີຄວາມພ້ອມເພື່ອສືບທອດປ່ຽນແທນ. ຄຽງຄູ່ກັນນີ້ກໍສືບຕໍ່ນຳພາຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງລາວ, ການສ້າງຄອບຄົວ ແລະ ບ້ານແມ່ຍິງສາມດີ, ຕິດພັນກັບການສ້າງບ້ານພັດທະນາຕາມທິດສາມສ້າງໃຫ້ເປັນຂະບວນຟົດຟື້ນ, ເອົາໃຈໃສ່ຍົກສູງຄວາມສາມາດໃນນາມເປັນເສນາທິການໃຫ້ການນຳຂັ້ນສູງ ເພື່ອສົມຄູ່ກັບໜ້າທີ່ການເມືອງໃນໄລຍະໃໝ່, ຕາມທິດຮັບປະກັນຄຸນນະພາບ ແລະ ທັນສະໄໝ, ເສີມຂະຫຍາຍຄວາມຮູ້ຄວາມສາມາດ ແລະ ມີວິໄສທັດກວ້າງຂວາງ, ຕາມທິດຄິດໃຫ້ເລິກ, ເບິ່ງໃຫ້ກວ້າງ, ໄປໃຫ້ຖືກ, ເພື່ອໃຫ້ສົມຄູ່ ແລະ ສາມາດຈັດຕັ້ງປະຕິບັດວຽກງານໃຫ້ມີປະສິດທິພາບ ແລະ ປະສິດທິຜົນ, ເພີ່ມທະວີການຮ່ວມມືວຽກງານກັບສາມອົງການຈັດຕັ້ງມະຫາຊົນ ເພື່ອສ້າງກິດຈະກຳ, ຂະບວນການໃຫ້ກວ້າງຂວາງຍິ່ງຂຶ້ນ. ພ້ອມດຽວກັນນີ້, ຕ້ອງເພີ່ມທະວີວຽກງານຕິດຕາມກວດກາໃຫ້ສູງຂຶ້ນ ເພື່ອເປັນຕົວຊີ້ວັດຜົນສຳເລັດຂອງວຽກງານ, ພ້ອມທັງນຳເອົາມະຕິກອງປະຊຸມໃຫຍ່ຄັ້ງນີ້ໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ບັນລຸຜົນສຳເລັດຕາມແຜນການທີ່ວາງໄວ້. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ນັບແຕ່ປີ 2003 ເປັນຕົ້ນມາ, ກອງທຶນຫຼຸດຜ່ອນຄວາມທຸກຍາກໄດ້ເຮັດໜ້າທີ່ໃນການແກ້ໄຂຄວາມທຸກຍາກຢູ່ເຂດຊົນນະບົດຫ່າງໄກສອກຫຼີກ, ໂດຍສະເພາະແມ່ນເອົາໃຈໃສ່ສົ່ງເສີມສິດສະເໝີພາບລະຫວ່າງຍິງຊາຍ ແລະ ການມີສ່ວນຮ່ວມຂອງກຸ່ມຜູ້ດ້ອຍໂອກາດໃນວຽກງານພັດທະນາ ແລະ ແກ້ໄຂຄວາມທຸກຍາກໃນຊຸມຊົນຂອງເຂົາເຈົ້າເອງ, ເນື່ອງຈາກວ່າແມ່ຍິງແມ່ນຜູ້ທີ່ມີຄວາມເຂົ້າໃຈສະພາບຊີວິດການເປັນຢູ່ໃນຄອບຄົວ ກໍຄືຊຸມຊົນຫຼາຍກວ່າຜູ້ຊາຍ, ເພາະວ່າແມ່ຍິງເປັນຜູ້ແບກຫາບພາລະຄອບຄົວໃນແຕ່ລະວັນ. ເວົ້າລວມແລ້ວ, ແມ່ຍິງເປັນຜູ້ເບິ່ງແຍງ ແລະ ເອົາໃຈໃສ່ຊີວິດການເປັນຢູ່ຂອງສະມາຊິກໃນຄອບຄົວເກືອບທັງໝົດ, ກໍເພື່ອໃຫ້ສະມາຊິກໃນຄອບຄົວກິນອີ່ມ, ນຸ່ງອຸ່ນ ແລະ ມີຄວາມສຸກ. ຍ້ອນແນວນີ້, ທລຍ ຈຶ່ງຊຸກຍູ້ ແລະ ສ້າງໂອກາດໃຫ້ແມ່ຍິງໄດ້ເຂົ້າຮ່ວມໃນທຸກຂະບວນການຂອງວຽກງານພັດທະນາຊຸມຊົນ ແລະ ແກ້ໄຂຄວາມທຸກຍາກພາຍໃນບ້ານຂອງເຂົາເຈົ້າໃຫ້ຫຼາຍກວ່າເມື່ອກ່ອນ, ໂດຍເລີ່ມຈາກການວາງແຜນ, ການນຳສະເໜີຄວາມຕ້ອງການ, ການດຳເນີນການຈັດຕັ້ງປະຕິບັດ ແລະ ການຄຸ້ມຄອງນຳໃຊ້ນັ້ນເອງ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້, ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ຄອບຄົວທ່ານ ຈອນນີ ຂຸນສະທອນ ແລະ ນາງ ສີປະໄພ ຫຼົງເມືອງມາ ຢູ່ບ້ານດອນມາໄລ ເມືອງທ່າແຂກ ແຂວງຄຳມ່ວນ ເປັນອີກຄອບຄົວໜຶ່ງທີ່ມີຄວາມດຸໝັ່ນໃນການຜະລິດກະສິກຳ ເພື່ອຫາລາຍໄດ້ມາສູ່ຄອບຄົວ ດ້ວຍການປູກໝາກບວບ, ໝາກເຂືອ, ໝາກເຜັດ, ຜັກບົ່ວແບບປະສົມປະສານຂາຍ. ການປູກໝາກບວບຂອງຄອບຄົວແມ່ນໄດ້ເລີ່ມຕົ້ນມາແຕ່ປີ 2010 ດ້ວຍເນື້ອທີ່ 2 ໄຮ່, ການລົງທຶນເບື້ອງຕົ້ນພຽງແຕ່ 3 ລ້ານກີບ. ຫຼັງຈາກປູກແລ້ວ ໄດ້ມີການບົວລະບັດຮັກສາ, ໃຊ້ເວລາພຽງແຕ່ 2 ເດືອນ ກໍສາມາດເກັບຜົນຜະລິດໄດ້. ການປູກໝາກບວບ ປູກເທື່ອໜຶ່ງສາມາດເກັບຜົນຜະລິດໄດ້ຍາວເຖິງ 1 ປີ ແລ້ວຈຶ່ງປູກອີກເທື່ອໃໝ່. ສຳລັບການຈຳໜ່າຍຜົນຜະລິດ ແມ່ນນຳໄປຂາຍຢູ່ຕະຫຼາດຫຼັກ 3 ພາຍໃນເມືອງທ່າແຂກ ແລະ ຂາຍໃຫ້ບຸກຄົນທົ່ວໄປທີ່ມາຊື້. ສະເລ່ຍລາຍຮັບຈາກການຂາຍໝາກບວບແມ່ນ 150 ລ້ານກີບ ຫາ 200 ລ້ານກີບຕໍ່ປີ. ຜົນໄດ້ຮັບຈາກການຜະລິດກະສິກຳໄດ້ເຮັດໃຫ້ເສດຖະກິດຄອບຄົວດີຂຶ້ນ. 2010 ປູກ ມັນປູກສະຫຼັບໄປສະຫຼັບມາຕະຫຼອດ. ເທື່ອເຂົາປູກບັກເຂືອ, ເທື່ອກໍປູກ ປະເພດໝາກມັນເນາະ ປະເພດເຜັດ. ແລ້ວຕົກມາປີນີ້ກໍ 2 ປີເຮົາມາປູກບັກບວບນີ້ 2 ປີນີ້ ເຫັນລາຍໄດ້ມັນໄດ້ດີເນາະ ປູກຫັ້ນນະ ກໍພໍໄດ້ ເກັບເທື່ອໜຶ່ງກໍໄດ້ຢູ່ປະມານໝ່ອງ 100 ປາຍໂລ ຄັນຍາມແລ້ງນະ ຄັນຍາມແລ້ງໄດ້ຢູ່ 100 ປາຍໂລ. ຄັນຍາມຝົນນີ້ໝົດ ໄດ້ແຕ່ 40-50 ຝົນຕົກຫຼາຍຫັ້ນນະ ດອກມັນບໍ່ຢາກຈັບ ຄັນຍາມຝົນນັ້ນ. ຄັນຍາມແລ້ງດອກມັນຈັບດີ ແລ້ວມັນກໍໄດ້ຢູ່ປະມານໝ່ອງ 100 ປາຍໂລ. ອັນນີ້ແບບເຫັນໄທບ້ານເຂົາເຮັດ ເຮັດຕາມໄທບ້ານ ບໍ່ໄດ້ຮຽນມາທາງໃດ ແລ້ວກໍເຫັນໄທບ້ານເຮັດກໍເຮັດໄປ ເບິ່ງນຳຢູທູບ ນຳຢູທູບ ນຳເຟສ ນຳລາຍຫັ້ນແຫຼະ ເບິ່ງເອົາຕາມແບບເຂົາແດ່ ແລ້ວກໍມາເຮັດເອົາ. ລາຄາລະ ຄັນຍາມມັນຫຼາຍແດ່ ເຈົ້າມີຂ້ອຍມີ ມັນກໍຖືກ ຄັນວ່າມີໜ້ອຍແດ່ບັດແພງ ແລ້ວແຕ່. ຕອນປູກກະ ຕອນແລກກະກະກຽມມະເລັດພັນມັນເນາະ ມະເລັດພັນມັນ ກ່ອນຊິປູກເຮົາກໍໄດ້ຕັດເມັດມັນ ຕັດເມັດມັນແລ້ວກໍແຊ່ໄວ້ຄືນໜຶ່ງ ຄືນໜຶ່ງຕື່ນມາກໍໝົກໄວ້ຫັ້ນນະ ໃຫ້ມັນອອກງອກຫຍັງແລ້ວຄ່ອຍມາປູກຫັ້ນນະ. ເວລາເຮົາປູກ ເຮົາກໍບໍ່ໄດ້ໃຫ້ປູກແບບວ່າໃຫ້ມັນຈຳເດ້ ແບບເຮົາປູກແລ້ວເຮົາຂຸດຂຸມແລ້ວເຮົາປູກໃຫ້ໃນມັນນະປະໂຫຼຂຶ້ນແດ່ ໃນດຳມັນນະ ແຕ່ວ່າເຮົາເອົາທາງງອກ ເຮົາເອົານິ້ວຊີ້ເຮົານີ້ນະ ຈິລົງແລ້ວເຮົາເອົາໃນມັນລົງໄປແບບຊີ້ຫັ້ນນະ ແຕ່ວ່າໃຫ້ມັນເຫຼືອເດ້ ໃນມັນຢູ່ເທິງ ເຮົາບໍ່ໄດ້ປູກເລິກ ຖ້າເຮົາປູກເລິກແລ້ວມັນຊິເນົ່າ ແລ້ວມັນຊິບໍ່ອອກ ມັນບໍ່ຂຶ້ນ ບໍ່ໄດ້ໝາກບໍ່ໄດ້ຜົນຫັ້ນນະ ມັນບໍ່ອອກ. 2 ເດືອນກໍ 2 ເດືອນໄດ້ເກັບໝາກ ຄັນເປັນກັບ ຄືຂຶ້ນຢູ່ກັບແນວມັນອີກ ຄັນແນວມັນໄວກໍພໍແຕ່ພັນເຄືອຂຶ້ນກໍໄດ້ເກັບແລ້ວໝາກນະ ຄັນຍາວ ຄັນ ມັນສອງແນວ ພັນນີ້ມັນກໍຊ້ານີ້ ໄດ້ເກັບຊ້າ ແຕ່ຍາວນານ ຍາວນານຕົວນີ້. ແບ່ງກໍຄືເນາະ ຜົວລະຊິເປັນຄົນບົວລະບັດທາງເທິງ ແລ້ວກໍເຮັດຄ້າງເຮັດຫຍັງນີ້ລະ ສ່ວນເຮົາລະບົວລະບັດທາງລຸ່ມຫັ້ນນະ ບໍ່ໄດ້ເຮັດທາງເທິງ ມີແຕ່ຜົວເຮັດ ແບ່ງວຽກກັນຈັ່ງຊີ້ຫັ້ນນະ. ທາງເທິງປະເພດຄ້າງປະເພດຫຍັງຜົວເບິດ ທາງລຸ່ມລະນ້ອງມີແຕ່ບົວລະບັດທາງຮາກທາງຫຍັງນີ້ ເຮົາເບິ່ງເນາະ ເວລາໃສ່ປອກໃສ່ປຸ໋ຍຫັ້ນນະ ເສຍຍຸງເສຍຫຍ້າລະເຮົາຫັ້ນນະ. ຕະຫຼາດລະ ທັງເມຍທັງຜົວເກັບ ລະຜົວເປັນຄົນໄປສົ່ງ. 2 ເດືອນຈະໄດ້ເກັບ ແມ່ນ ຄັນວ່າທຳອິດມັນກໍໄດ້ຢູ່ 20 30 ໂລ 40 50 ບາດມັນເປັນຫຼາຍໆເດືອນໆໄປແລ້ວກໍ ມັນກໍຊິຫຼາຍຂຶ້ນນະ 100 ປາຍ 80 90 100 ໂລ ແບບຊັ້ນນະ ມັນກໍຫຼາຍຕາມໄລຍະຂອງເດືອນມັນ. ຕົກມາປີນີ້ແຫຼະ ແລ້ວເຮົາຮູ້ວິທີປູກແລ້ວ ຮູ້ວິທີຮັກສາແລ້ວມັນເປັນຫຼາຍ ໄດ້ໝາກຜົນຫຼາຍ ປີນີ້ກໍໄດ້ຢູ່ແຫຼະ ປີນີ້ ຖືກພັນໃບກໍມີແຕ່ໃບໄດ໋ ບໍ່ມີໝາກ ຄັນຖືກພັນໝາກກໍມີແຕ່ໝາກ ແລ້ວແຕ່ຊື້ຄືດຽວ. ຕໍ່ກັບການປູກພືດແບບປະສົມປະສານ, ໂດຍສະເພາະແມ່ນການປູກໝາກບວບຂອງຄອບຄົວທ່ານ ຈອນນີ ຂຸນສະທອນ ແລະ ນາງ ສີປະໄພ ຫຼົງເມືອງມາ, ໃນຕໍ່ໜ້າຈະຂະຫຍາຍໃຫ້ໄດ້ຫຼາຍກວ່າເກົ່າ. ວ່າປີໜ້ານີ້ກໍວ່າຊິປູກໝົດນີ້, ແຕ່ເກົ່າບໍ່ໄດ້ປູກໝົດນີ້ໃດ໋. ປູກເຄິ່ງໜຶ່ງ. ປູກເຄິ່ງໜຶ່ງ. ປີໜ້າລະຊິປູກໝົດນີ້ ໂຄງການນະ. ສວນນັ້ນກໍຊິປູກ, ແຕ່ວ່າສວນນັ້ນຊິປູກເທິງໝາກເຜັດ, ຊິປູກເທິງໝາກເຂືອ ແລ້ວກໍໝາກບວບໄປພ້ອມຫັ້ນນະ. ສວນນະມີແຕ່ປະເພດໝາກ, ແຕ່ຫົວປີ ຕອນຫຼັກໆ ຫົວປີລະເດືອນ 11 ນີ້ແຫຼະ ຊິປູກຜັກກ່ອນ ເພາະວ່າມັນງາມເດ້ ຜັກຊ່ວງນັ້ນກໍໄດ້ລາຄາອີກຫັ້ນນະ ແລ້ວເຮົາຈັ່ງຄ່ອຍປູກໝາກບວບ. ຖ້າມີໃຜສົນໃຈຢາກປູກໝາກບວບນີ້ເນາະ ກໍມາຫາໄດ້ເນາະ ຊິໃຫ້ຂໍ້ແນະນຳ. ຢາກມາປູກກໍດີ ລົງມາເບິ່ງຕົວຈິງເອົາ ຢາກປູກຫັ້ນນະ ໃຫ້ຄວາມສະດວກໝົດ. ຜົນສຳເລັດດັ່ງກ່າວ, ນອກຈາກຄອບຄົວການຈັດຕັ້ງທີ່ກ່ຽວຂ້ອງ, ໂດຍສະເພາະແມ່ນຂະແໜງກະສິກຳ ແລະ ປ່າໄມ້, ສະຫະພັນແມ່ຍິງເມືອງກໍໄດ້ເອົາໃຈໃສ່ປະກອບສ່ວນຊຸກຍູ້ການຜະລິດ. ໃນການຊຸກຍູ້ສົ່ງເສີມວຽກງານແມ່ຍິງຢູ່ໃນເຂດນີ້ ຂ້າພະເຈົ້າກະເຄີຍໄດ້ລົງມາເຜີຍແຜ່ກ່ຽວກັບວຽກງານຮອບດ້ານຂອງສະຫະພັນແມ່ຍິງເນາະ ແລ້ວກະຊຸກຍູ້ສົ່ງເສີມວຽກງານຂອງແມ່ຍິງຢູ່ໃນເຂດນີ້ເນາະ. ແຕ່ກະໃນການຜະລິດກະສິກຳນີ້ ຄັນຊິເວົ້າແລ້ວກະຫຼາຍຄອບຄົວເນາະ ທີ່ສາມາດຜະລິດເອງໄດ້ຢູ່ແລ້ວເນາະ ເພາະວ່າເຂດນີ້ເປັນເຂດທຳການຜະລິດ ເປັນບ້ານທຳການຜະລິດເນາະ. ແຕ່ວ່າສ່ວນຫຼາຍແລ້ວໃນການເຮັດຂອງເຂົາເຈົ້າກໍມີພື້ນຖານແຕ່ເກົ່າແກ່ມາຢູ່ແລ້ວເນາະ ກໍມີຫຼາຍຄອບຄົວ. ແຕ່ວ່າມື້ນີ້ຫັ້ນກໍສະເໜີຢູ່ໃນຄອບຄົວໂຕນີ້ ກໍຍ້ອນວ່າເຂົາເຈົ້າຜະລິດທັງແລ້ງທັງຝົນ ປູກພືດສະຫຼັບເນາະ ເປັນໄລຍະຜ່ານມາຫັ້ນ. ກະຊັ້ນກະຂໍຢັ້ງຢືນວ່າຄອບຄົວນີ້ກະສາມາດເປັນຄອບຄົວຕົວແບບທາງດ້ານການຜະລິດກະສິກຳໃຫ້ແກ່ແມ່ຍິງເຮົາໄດ້ເນາະ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ເຊິ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ໂອ້ຍ ເລີກວຽກລະ. ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່? ບໍ່ຢາກໄປອີກ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ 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 ຂອບໃຈເດີອ້າຍເດີ ຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນນະ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ສຸດທ້າຍນີ້ທາງລາຍການຂໍໃຫ້ທຸກໆທ່ານສະຫຼອງປີໃໝ່ລາວຢ່າງມີຄວາມເບີກບານມ່ວນຊື່ນ, ປອດໄພ ແລະ ມີສະຕິລະວັງຕົວຢູ່ສະເໝີ ເພື່ອຫຼີກເວັ້ນຈາກອຸບັດຕິເຫດ ແລະ ຄວາມບໍ່ສະຫງົບຕ່າງໆທີ່ຈະເກີດຂຶ້ນ. ມາຮອດນີ້ເວລາຂອງທາງລາຍການກໍໝົດລົງພຽງເທົ່ານີ້. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ, ສະບາຍດີ. ວັນນີ້ວັນດີປີໃໝ່ ເຮົາມາອວຍໄຊໃຫ້ສຸກສຳລານ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາຟ້ອນລຳກັນສະຫຼອງວັນປີໃໝ່. ຄວາມທຸກທີ່ເຄີຍປະສົບ